ຂໍຈະເລີນພອນ. ສາມປະການສຳຄັນໃນການເອົາຊະນະໃຈຕົວເອງ. ປະການທີໜຶ່ງ ຈິດຕັງ ທັນຕັງ ສຸຂາວະຫັງ. ຈິດທີ່ຝຶກດີແລ້ວນຳສຸກມາໃຫ້. ຈິດຂອງເຮົາເຂົາກໍປຽບດັ່ງເສື້ອຜ້າ, ເຖິງເວລາຕ້ອງຊັກໃຫ້ຜ່ອງໃສ. ອັນເສື້ອຜ້າໃຊ້ສະບູຖູໄປ, ສ່ວນຈິດໃຈໃຊ້ທຳມະຊຳລະແທນ. ປະການທີສອງ ຂໍຈົ່ງຮັບຟັງ. ຄວາມທຸກບໍ່ໄດ້ເກີດຈາກການທີ່ຄົນອື່ນເວົ້າບໍ່ດີກັບເຮົາ ຫຼື ກະທຳສິ່ງທີ່ບໍ່ດີຕໍ່ເຮົາຕະຫຼອດເວລາ, ແຕ່ຄວາມທຸກມັນເກີດຈາກໃຈຂອງເຮົາ. ສະນັ້ນ ຖ້າເຮົາຢາກຈະລາຈາກຄວາມທຸກນັ້ນ, ຂໍຈົ່ງໃຫ້ຈື່ໄວ້ວ່າ ໃຫ້ເລື່ອງນີ້ຈົບລົງໄປໃນໃຈຂອງເຮົາກ່ອນ. ຢ່າເສຍເວລາ ເພາະຫວັງວ່າຈະເອົາຊະນະໃຜເລີຍ, ເພາະວ່າຄົນທີ່ເຮົາຈະເອົາຊະນະໃຫ້ຫຼາຍທີ່ສຸດ ຄືຕົວຂອງເຮົາເອງ. ປະການທີສາມ ສາມວິທີທີ່ດີທີ່ສຸດໃນການຮັກສາຕົວເອງໄດ້ແກ່ ໜຶ່ງ ຄິດດີ, ສອງ ເວົ້າດີ ແລະ ສາມ ກະທຳແຕ່ຄວາມດີ. ຂໍຈະເລີນພອນ.